ນີ້ມີເຫັດເຂັມພ້ອມ ເຫັດເຂັມກໍໄດ້ແຕ່ສອງໂຕ. ກິນແຊບກິນໂນ່ຈົນໝົດ ພີ່ນ້ອງເອີຍນະ ຕະກະໂຕກພຸ້ນເຕັມນະ ຈົນໝົດ ບໍ່ພໍຊ້ຳ ເພິ່ນກໍຫິວແຕ່ເຫິງຫຼາຍ. ສະບາຍດີ ທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີຕອນແລງໆ ຕອນຄ່ຳໆນະ. ມື້ນີ້ກະສາວພອນມາເປີດຄລິບເປັນຕອນຄ່ຳ. ມື້ນີ້ນະວ່າຊິພາດຽວເຮັດເສສວນ ເຮັດສູ່ຄອບຄົວກິນ ສູ່ເຂົ້າຫຼານກິນ. ພໍດີມາແຕ່ໄທກະຊິເລ້ງເຂົາເລີຍ. ນີ້ນະ ມີສາວແກ້ວເພິ່ນມາເຮັດນຳໄດ໋. ສາວແກ້ວເພິ່ນກຳລັງຕັດຕີນໄກ່ ແລ້ວກະມີລູກຊີ້ນແດ່. ມື້ນີ້ນະ ສາວພອນເລ້ງນະ ເລ້ງສາວແກ້ວເພິ່ນ ມີໄດ້ເຫັນໜ້າເຫັນຕາເພິ່ນແຕ່ເຫິງລະ. ສາວແກ້ວເພິ່ນ ງົບທີ່ສາວພອນຊື້ນີ້ນະ ປະມານເທົ່າໃດວະ 200,000 ກີບ ຊື້ສູ່ເຂົ້າຫຼານກິນ. ມີລູກຊີ້ນ ແລ້ວກະ ນີ້ລູກຊີ້ນ ນີ້ເປັນຮອດດອກ ໄສ້ກອກ ມີກຸ້ງພ້ອມ. ວ່າຊິໄປຕົ້ມນ້ຳຖ້າສາວແກ້ວ ເພາະວ່າສາວແກ້ວພັນອັນນີ້ ຕັດຕີນໄກ່ຊິແລ້ວລະ. ນີ້ມີເຫັດເຂັມພ້ອມ ເຫັດເຂັມກໍໄດ້ແຕ່ສອງໂຕ. ຜັກແບບນີ້ມີຜັກນຳໝົດທຸກຄົນເລີຍ. ພໍດີໄປຖາມແຖວເພິ່ນນີ້ກະຜັກໝົດ ແບບມັນທັນໄດ້ໃຫຍ່ນະ ໃຫຍ່ບໍ່ທັນ. ຊື້ແຕ່ເຫັດ ຊື້ແຕ່ເຫັດ ເຫັດເຂັມສອງຖົງ. ເອີ ສາວແກ້ວເອົາຕີນໄກ່ໃສ່ກ່ອນ ເພາະວ່າສາວພອນຊິໄປຕົ້ມກ່ອນ ມັນນານເປື່ອຍນະ. ຕີນໄກ່ນະ ມີໄດ້ຖາມເລີຍ ເຂົາໂບກເຮີ ກະໂລມທັງໝົດທີ່ຊື້ມາກໍ 200,000 ກີບ 220,000 ນະ. ເລ້ງ ສາວພອນມາຫາ ມາເທື່ອນີ້ເຫັນສາວແກ້ວເພິ່ນຈ່ອຍນີ້ ກໍເລີຍເລ້ງຊິ. ເພິ່ນໄດ້ແຕ່ເບິ່ງແມ່ເພິ່ນບໍ່ສະບາຍນະ. ອັນນີ້ເປັນຕີນໄກ່ ເຮົາຕ້ອງຕົ້ມກ່ອນ. ໝໍ້ກໍໝໍ້ນ້ອຍຂະໜາດ. ອຸ້ຍ ມັນຊິໂທມ ເພາະວ່າຕົ້ມເພີມັນເປື່ອຍນະ. ໝໍ້ນ້ອຍອີ່ຫຼີເນາະ. ຊິສູດມາໃສ່. ພາກິນເດີ. ນີ້ ຕົ້ມໄວ້ກ່ອນ ເພາະວ່າເພີມັນອັນນັ້ນ ມັນເປື່ອຍເນາະ. ເສັ້ນລ່ອນກໍເອົາຖົງດຽວ. ເທົ່າໃດແກ້ວນ້ຳໜັກ? 45. ນ້ຳໜັກສາວແກ້ວ 45 ອັນນີ້ນ້ຳໜັກ 58 ໄກ່ດຽວເທົ່ານັ້ນ. ຕອນຢູ່ບ້ານ 53 ພໍດີໄປໄທແລ້ວກໍກິນຫຼາຍເນາະ 58. ຕອນຢູ່ບ້ານ 49. ສູດເຂົາເຮັດບໍ່ຊອຍ ແຕ່ສູດເຮົາເຮັດຊອຍ. ແມ່ນ ແຕ່ກ່ອນເນາະເຮັດໂຄ ແຕ່ວ່າອັນນີ້ຄືແບບໂດນ ມີແຕ່ເຮັດໂຄເລີຍ ມີແຕ່ເອົາລົງເປັນນ້ຳເປະເລີຍ. ຊິປຸງແບບປຽກໆ ໃສ່ກະໜໍ່ພ້ອມໃຫ້ມັນນົວ. ເຊີທັງທຸ່ງອີກ ເຊີກະ ເຮົາໄປນອນນຳດຽວພຸ້ນ ເຊີເອົາໂບກໃຫ້ກິນ ຈະອາຍໄດ໋. ເອີ ຕາໄດ໋ ມັນເອົາກິນລີນມັນນະແມ່. ເຮີ້ຍ ລີນຊອດໄດ໋ ເຮັດ ລີນຊອດໄດ໋ ດຽວເຂົາຕັກໃຫ້. ອຸ້ຍ ເປັນຈັ່ງນີ້ເດ້. ເອີ ມັນສຸກ ເຂົາໂກຍວ່າຜູ້ນີ້ ເອົາມາລົງຢູ່ສະພີ ອັນນັ້ນພີ ສີສົ້ມພຸ້ນເລີຍນະ ຍັງເຂົາເຍາະໄວ້ ຜັກພີ້ແຫຼະ ຍັງເອົາລົງນະແກ້ວ ເຂົາກິນອັນນັ້ນກ່ອນ ເຮົາເອົາຜັກເອົາລົງພຸ້ນໜ້ອຍ. ເຂົາເຍາະກຸ້ງນາງນະ ເອົາອັນນັ້ນລົງກ່ອນນະ ເອົາລົງກ່ອນ ເອົາລົງໄປກ່ອນ ມັນມີກິນຫຍ້າບໍ່ແກ້ວ. ເວລາຢາກກິນເຂົ້າໄດ້ ເວລານອນຜູ້ໃດມື້ນີ້ນະ ນ້ຳລາຍ ໝໍ້ນ້ອຍ ມັນ ໝໍ້ອັນທີ່ສາວພອນຊື້ມານີ້ແມ່ນໝໍ້ແບບໃຫຍ່ ມັນເປັນໝໍ້ແບບນ້ອຍ ມັນກໍເລີຍໃສ່ເທື່ອລະໜ້ອຍ. ອັນນີ້ນອນຜູ້ດຽວ ນອນກັບແມ່ ຫຼານກໍຖ້າກິນແຕ່ແຊວຢູ່. ວຸ່ນວາຍ ກໍຖ້າກິນ ເອົາສີສົ້ມນີ້ລົງກ່ອນ ໝວກນັ້ນເຍີະແລ້ວນະ. ບໍ່ ເຮົາເຍີະສີນີ້ ເຮົາເຍີະສີນີ້ ເຍີະສີເດີ ເອົາລົງ. ເອົາສີນີ້ ເຮົາເອົາສີກຸ້ງ ເອົາໝວກ ເອົາສີນີ້ກັບນີ້. ເບິ່ງ ເອົາລົງມາຄູ່ອັນນີ້. ເຢ້ ເອົາລົງແລ້ວພັກດູສີບໍ່ ດູສີເຊີໜ້ອຍດຽວ. ເພິ່ນຊິແລ ພັກນີ້ເຊີຫຼາຍ ເອົາສີລົງ ເອົາໜ້ານຳຫຼັງໄປດູເນາະ ເຂົາອີ່ມແລ້ວ. ເຊີໝົດບໍ່ແກ້ວ? ອັນທີ່ຈິງເຊີຕອນຍັງບໍ່ເຊີເພິ່ນ ທະລຸນີ້ເຮົາ ມີແຕ່ແນວອັນປິດນະ ອັນນີ້ ແປ້ງນົວ ມີເປັນຕາຫູ ແລະເຮັດແຕ່ແຂ້ວເຮົາ ຕາຍ ມີໜ້າ ມີຕົວກະໜ້າເຕັມນະ ໝໍ້ນ້ອຍ ໝໍ້ນ້ອຍ ລົມກໍຊິໄດ້ ໝໍ້ນ້ອຍໂພດ ມີແຕ່ມັນຊິເຕັມແລ້ວນີ້ນະ ມັນລົ້ນນະ. ນີ້ກຳລັງສົນ. ອ້າວ ພໍແລ້ວ ກິນກ່ອນ ກິນກ່ອນ ຈັ່ງຕັກນະ. ອັນນີ້ຄືເຂົາຫຼານກິນກ່ອນ ເພາະວ່າເອົາລົງຫຼາຍບໍ່ໄດ້ນະ ເຂົາຫຼານນະ ເຂົາບໍ່ໄດ້ກິນຜັກ ເຂົາກິນແຕ່ລູກຊີ້ນ ໃຫ້ເຂົາກິນອີ່ມຈັ່ງເອົາຜັກລົງກິນ ກໍກິນກ່ອນ. ເຈົ້າລະວຸດ ມັນກໍຍຳຜັກເລີຍ ຍຳນີ້ ຄັ້ງນີ້ມັນນ້ອຍ. ພໍແລ້ວສີເອີຍ. ທຸກແລ້ວບໍ່ໄດ້ ໄດ້ແລ້ວຫວາ. ກິນ ແຊບກິນໂນ່ຈົນໝົດ ພີ່ນ້ອງເອີຍນະ ຕະກະໂຕກຜູ້ເຕັມນະ ຈົນໝົດ ບໍ່ພໍຊ້ຳ ເພິ່ນກໍຫິວແຕ່ເຫິງຫຼາຍ. ສາວແກ້ວກໍຈ່ອຍຊ້ຳ ໄປເລີຍມາເທື່ອນີ້ຊື້ ຫຼານກິນກັບເຂົ້າ. ຍ່າງໃສ່ເຂົ້າໄປມັນອີ່ມ. ເອົາລົງອີກ ແມ່ແກ້ວ ລູກຊີ້ນໃຫ້ມັນໝົດຊິ ເອົາຢູ່ກະໂຕກໃຫ້ມັນໝົດໂລດ. ພໍຊິມີອີ່ມກໍມາເຊີລະກຸ້ງ ມື້ອື່ນຍັງຊື້ໃໝ່. ນີ້ເດ້ ອື່ນຊື້ເພີ່ມໃໝ່ ມັນດຸເພີ່ມຄືກັນໄປຊື້.